ສະບາຍດີ, ມື້ນີ້ຈະມາສອນວິທີການສະໝັກມາສເຕີກາດຂອງ BCL One ຂອງທະນາຄານການຄ້າຕ່າງປະເທດລາວ. ເຊິ່ງບັດນີ້ເນາະ ແມ່ນສາມາດໃຊ້ຈ່າຍຊື້ແອັບ ຫຼືວ່າເຕີມເກມ. ເພື່ອບໍ່ເປັນການເສຍເວລາ ເຮົາກະມາເລີ່ມຂັ້ນຕອນການສະໝັກເລີຍດີກວ່າ. ກ່ອນອື່ນເລີຍກໍໃຫ້ກົດໃສ່ປຸ່ມນີ້ເນາະ, ປຸ່ມທີ່ມັນຂຽນວ່າມາສເຕີກາດ. ຈາກນັ້ນມັນກໍຊິຂຶ້ນມາເປັນເງື່ອນໄຂເນາະ, ແລ້ວກໍກົດລະບຽບອີ່ຫຍັງຕ່າງໆ ແລ້ວກໍອັດຕາແລກປ່ຽນເງິນ ຫຼືວ່າມີຫຍັງຕ່າງໆເນາະ. ໃຜມີເວລາກໍອ່ານເບິ່ງ ແລ້ວກໍກົດຍອມຮັບເງື່ອນໄຂເນາະ, ແລ້ວກໍກົດຕໍ່ໄປ. ໂຕນີ້ແມ່ນເຮົາສາມາດເຕີມເງິນເຂົ້າມາສເຕີກາດໄດ້ເລີຍ, ແຕ່ຂ້ອຍຈະເຕີມພາຍຫຼັງເນາະ. ຫຼັງຈາກຮຽບຮ້ອຍແລ້ວ ເຮົາກໍຕິກຕໍ່ໄປ. ຫຼັງຈາກນັ້ນມັນຈະໃຫ້ເຮົາເລືອກບັນຊີໃນການສະໝັກມາສເຕີກາດເນາະ, ເຮົາກໍເລືອກໄປ. ຄ່າທຳນຽມໃນການເປີດບັດເນາະ, ໂຕນີ້ມັນຊິບອກວ່າຍົກເວັ້ນການເປີດບັດຈົນເຖິງວັນທີ 30 ເດືອນ 6 ເນາະ, ຄືຊິເປັນຊ່ວງໂປຂອງເພິ່ນເນາະ ໃນການເປີດໃຊ້ບໍລິການມາສເຕີກາດໃໝ່ໆເນາະ. ຖັດມາກໍຊິເປັນການຕອບຄຳຖາມເນາະ, ແລ້ວກໍເຮົາກໍເລືອກຕໍ່ໄປ. ຖັດມາກໍຊິແມ່ນຂໍ້ມູນບັດຂອງເຮົາ, ເຊິ່ງຂໍ້ມູນນີ້ບໍ່ຄວນເປີດເຜີຍໃຫ້ຄົນອື່ນຮູ້ເດັດຂາດ. ຫຼັງຈາກສະໝັກໄດ້ແລ້ວ ມັນກໍຊິໂຊຂຶ້ນມາໃນໜ້າຫຼັກຂອງແອັບເລີຍ. ເມື່ອກົດເຂົ້າມາແລ້ວ ໃຫ້ສັງເກດປຸ່ມດ້ານຊ້າຍຟາກລຸ່ມເນາະ, ຊິເປັນປຸ່ມເຕີມເງິນ. ກົດເຂົ້າມາກໍຊິເປັນການໃຫ້ໃສ່ຈຳນວນເງິນ, ເຊິ່ງຈຳນວນເງິນຈະເປັນເງິນສະກຸນດອນລາເທົ່ານັ້ນ. ເຮົາກໍໃສ່ຈຳນວນເງິນແມ່ນຫຍັງເຂົ້າໄປເນາະ, ເຮົາກໍກົດເນັກໄປ. ແລ້ວກໍໂຕຕໍ່ມາກໍຊິເປັນການເຄື່ອນໄຫວບັນຊີ ແລ້ວກໍຂໍ້ມູນ. ຂໍ້ມູນໂຕນີ້ກໍຊິເປັນຂໍ້ມູນບັດເນາະ, ບໍ່ວ່າຈະເປັນເລກບັນຊີ, ວັນໝົດອາຍຸ ແລ້ວກໍ CVV ເຊິ່ງໃຊ້ໃນການ, ແລ້ວກໍການຕັ້ງຄ່າຕໍ່ມາກໍຊິເປັນການລັອກບັດ ວ່າເຮົາຕ້ອງການລັອກ ຫຼືວ່າເປີດບັດ. ແນ່ນອນວ່າຖ້າເຮົາປິດໄວ້ກໍບໍ່ສາມາດໃຊ້ບັດນີ້ໄດ້. ຕໍ່ມາຂ້ອຍກໍຊິມາລອງຊື້ແອັບໃຫ້ເບິ່ງ, ແຕ່ກ່ອນອື່ນເນາະ ຂ້ອຍກໍຕ້ອງໄດ້ໄປເຕີມເງິນຂອງບັດຂ້ອຍກ່ອນ, ເພາະວ່າຕອນນີ້ຍັງບໍ່ທັນມີເງິນເທື່ອ. ຂ້ອຍກົດປຸ່ມເຕີມເງິນເຂົ້າມາ ແລ້ວກໍໃສ່ຈຳນວນເງິນ, ຂ້ອຍຊິເຕີມຢູ່ 3 ດອນລາເນາະ. ແລ້ວກໍກົດຕໍ່ໄປ ແລ້ວກໍເລືອກບັນຊີທີ່ຈະເຕີມ ແລ້ວກໍຕອບຄຳຖາມ. ຕອບໄປຄຳຖາມແບບດຽວກັບຄຳຖາມທີ່ຖາມຕອນເພີ່ມແອັກເຄົາໃນການໂອນເງິນ. ເມື່ອປ້ອນໄດ້ແລ້ວ ຕອນນີ້ມັນກໍຊິໂຊຂຶ້ນມາວ່າເຕີມເງິນເທົ່າໃດ, ຄ່າທຳນຽມ ໂຕນີ້ຈະເປັນ 0.5 ດອນ, ລວມກໍຊິເປັນ 3.5 ດອນເນາະ. ແລ້ວກໍອັດຕາແລກປ່ຽນຢູ່ລຸ່ມນີ້ມັນຈະໂຊວ່າ 8,000 ກີບ, ແລ້ວກໍລວມທັງໝົດຄື 30,145 ກີບ. ເມື່ອແລ້ວກໍກົດຊຳລະ. ຖ້າມັນນິດໜຶ່ງ. ຕໍ່ມາກໍມັນຊິບອກເນາະ ສຳເລັດ, ເຮົາກໍກົດສຳເລັດໄປ. ຈາກນີ້ມາເຮົາກໍມາເບິ່ງເນາະວ່າມັນເຂົ້າໄດ້ບໍ່. ເສຍດາຍແຕ່ວ່າຕອນນີ້ຄືມັນຍັງບໍ່ບອກຍອດເງິນຍັງຄົງເຫຼືອ. ບັດນີ້ຂ້ອຍຊິມາເຂົ້າຊື້ແອັບລອງເບິ່ງ. ກ່ອນອື່ນກໍຕ້ອງເພີ່ມແອັກເຄົາ ຫຼືວ່າເພເມັນ ຊິເປັນລະບົບການຈ່າຍເງິນຂອງເພສໂຕນກ່ອນ. ເຂົ້າມາແລ້ວກໍກົດແອັດເຄຣດິດເນາະ ຫຼືວ່າເດບິດ. ກະໃຫ້ໃສ່ຕາມທີ່ບອກເລີຍເນາະ, ກໍຄືເລກບັນຊີກໍໃສ່ເລກບັນຊີ ແລ້ວກະວັນໝົດອາຍຸ ແລ້ວກະ CVV. ເມື່ອໃສ່ແລ້ວ ມັນກໍຊິມາຢູ່ໃນລິສເລີຍ. ຕອນນີ້ເຮົາກໍສາມາດຮຽບຮ້ອຍ ຊຳລະຊື້ເລີຍ ຕາມຈຳນວນເງິນທີ່ເຮົາມີ, ຢາກໄດ້ແອັບໃດກໍຈັດໄປໂລດ. ແຕ່ວ່າຂ້ອຍຈະມາອັບເດດໂຕນີ້ເນາະ, ຄືວ່າໂຕນີ້ມັນເປັນເວີຊັນຟຣີ, ຂ້ອຍຢາກຊື້ມັນເປັນເວີຊັນໂປຣ ກໍຄືບໍ່ມີໂຄສະນາ ຫຼືວ່າມີຫຍັງມາກວນໃຈ. ຂ້ອຍກໍຊິຊື້ໂຕນີ້ ກົດ ແລ້ວກະເຂົ້າມາມັນຊິບອກເນາະ ຄື 2 ດອນລາ. ຢູ່ລຸ່ມນີ້ມັນຊິມີເປັນບອກມາສເຕີກາດເນາະ 9435 ນີ້, ຂ້ອຍຊິມາປ່ຽນໃສ່ໂຕທີ່ຂ້ອຍແອັດໃໝ່ໆເມື່ອກີ້ນີ້ 5096 ເປັນໂຕນີ້ເນາະ, ໂຕໃໝ່ທີ່ຫາກໍແອັດໄປຕະກີ້ ແລ້ວກະກົດຊຳລະ. ໂຕນີ້ມັນຊິຖາມລະຫັດ ຊຶ່ງເປັນລະຫັດຂອງກູໂກ້ເນາະ, ກູໂກ້ ID ຫຼືວ່າຈີເມວ ກູໂກ້ເພສໂຕນເນາະ, ເຮົາກະໃສ່ເຂົ້າໄປ ແລ້ວກະກົດຕໍ່ໄປເລີຍເນາະ. ແລ້ວມາຮອດຂັ້ນຕອນນີ້ມັນກໍບອກວ່າຈ່າຍເງິນຮຽບຮ້ອຍແລ້ວ, ແລ້ວມັນຖາມວ່າຕ້ອງການໃຫ້ຖາມລະຫັດຜ່ານກ່ອນການຊື້ຫຼືບໍ່? ຖ້າເຮົາຕອບວ່າໂນນີ້ ສະແດງວ່າ ໝາຍຄວາມວ່າເຮົາຊື້ແຕ່ລະເທື່ອນີ້ແມ່ນບໍ່ໄດ້ຖາມລະຫັດເລີຍ, ໃຜກໍສາມາດຊື້ໄດ້ເນາະ. ແຕ່ໃຫ້ດີທີ່ສຸດກໍຄືຕອບໄປວ່າ yes always ເນາະ, ກໍຄືມັນຈະຖາມລະຫັດເຮົາຕະຫຼອດເລີຍເວລາທີ່ເຮົາຊື້, ແລ້ວກໍກົດໄປ. ຕອນນີ້ແອັບຂ້ອຍກໍຮຽບຮ້ອຍ ເປັນເວີຊັນໂປຣຮຽບຮ້ອຍເນາະ, ຕອນນີ້ກໍບໍ່ມີໂຄສະນາຫຼືວ່າຫຍັງມາກວນໃຈ. ເມື່ອເຮົາຊຳລະເງິນໄປຮຽບຮ້ອຍແລ້ວເນາະ, ຈີເມວໂຕດຽວກັບໂຕທີ່ເຮົາເຂົ້າເພສໂຕນເນາະ, ມັນກໍຊິໄດ້ເປັນຂໍ້ຄວາມແຈ້ງເຕືອນມາວ່າ ຂອບໃຈທີ່ໄດ້ຊື້ແອັບຂອງເຂົາເຈົ້າ. ຫຼັງຈາກນັ້ນເນາະ ຂ້ອຍກໍຊິເຂົ້າໄປເຊັກເບິ່ງວ່າການເຄື່ອນໄຫວບັນຊີມັນເປັນຈັ່ງໃດເນາະ, ກົດເຂົ້າໄປເບິ່ງ. ໂຕນີ້ກໍຍັງຊິເຫັນເນາະວ່າມັນຕັດໄປຮຽບຮ້ອຍແລ້ວ 2 ດອນລາ. ແຕ່ຄືບໍ່ເຫັນມັນຕັດໂຕເປັນພາສີໄປເນາະ. ໂຕນີ້ກໍຍັງບໍ່ທັນຮູ້ຄືກັນເນາະວ່າເປັນຫຍັງຄືມັນຄືບໍ່ຕັດພາສີໄປ, ຕັດເຕັມ 2 ດອນລາເລີຍ. ແລ້ວກະຂໍ້ຕິຢ່າງໜຶ່ງກໍຄືເນາະ ເຮົາບໍ່ຮູ້ເລີຍວ່າຍອດຄົງເຫຼືອເຮົາເທົ່າໃດ, ເພາະວ່າໃນນີ້ ຂ້ອຍລົບເບິ່ງແລ້ວຄືວ່າບໍ່ເຫັນວ່າຍອດຄົງເຫຼືອມັນຢູ່ບ່ອນໃດເນາະ ສຳລັບຕອນນີ້ ຕອນທີ່ຂ້ອຍອັດຄລິບຢູ່ຕອນນີ້ ເຊິ່ງອາດຈະເປັນຂໍ້ເສຍຢູ່ໜ້ອຍໜຶ່ງ ແຕ່ວ່າມັນຍັງໃໝ່ຢູ່ເນາະ ຕໍ່ໄປອາດຈະພັດທະນາຂຶ້ນດີກວ່ານີ້ ແຕ່ຕອນນີ້ກໍຍັງສາມາດໃຊ້ໄດ້ແລ້ວ. ສຳລັບມື້ນີ້ກໍໝົດເທົ່ານີ້ແລ້ວເນາະ ຕ້ອງຂໍຕົວໄປກ່ອນ ບາຍ.